ເຈົ້າ ສະບາຍດີບັນດາທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ບົດຮຽນທີ 8. ໃນ EP 8 ເນາະ ພວກເຮົາຈະມາຮຽນຮູ້ກ່ຽວກັບການປັບຄ່າໄລຍະຫ່າງລະຫວ່າງແຖວ. ເປົ້າໝາຍຂອງບົດນີ້ເນາະ ກໍຄືຈະມາຊ່ວຍໃຫ້ບັນດາທ່ານຮູ້ວິທີການປັບຄ່າໄລຍະຫ່າງລະຫວ່າງແຖວ ເພື່ອຈັດເນື້ອໃນເອກະສານໃຫ້ມີຄວາມສົມດຸນ ເປັນລະບົບລະບຽບສວຍງາມ. ສອງ ກໍຄືຈະມາຊ່ວຍໃຫ້ບັນດາທ່ານຮູ້ຈັກວິທີແກ້ໄຂກໍລະນີເອກະສານທີ່ເກີນໄປໜ້າທີສອງໃຫ້ຢູ່ໃນໜ້າດຽວ ຫຼືວ່າເອກະສານທີ່ມີເນື້ອໃນໜ້ອຍເກີນໄປ ແລ້ວປັບໃຫ້ມີຄວາມສົມດຸນ. ບັນດາທ່ານລອງມາສັງເກດຕົວຢ່າງຕົວນີ້. ເອກະສານສະບັບນີ້ຈະເຫັນວ່າພາກສ່ວນເນື້ອໃນແມ່ນມີແຕ່ເຄິ່ງດຽວ ບັນດາທ່ານ ແລ້ວກໍເບິ່ງພາກສ່ວນຂອງເນື້ອໃນນີ້ແມ່ນເຂົາເຈົ້າບໍ່ໄດ້ມີການປັບໄລຍະຫ່າງຫຍັງເລີຍນະບັນດາທ່ານ ແມ່ນຕິດຈໍ້ກັນເລີຍ ແລ້ວກໍເນື້ອທີ່ທາງລຸ່ມນີ້ກໍຍັງວ່າງບັກຫຼາຍ. ຈະສັງເກດເຫັນວ່າໃນກໍລະນີນີ້ແມ່ນເຂົາເຈົ້າບໍ່ຮູ້ຈັກເທັກນິກໃນການປັບຄ່າໄລຍະຫ່າງລະຫວ່າງແຖວ ແລ້ວກໍເຮັດໃຫ້ເນື້ອໃນເອກະສານນີ້ຈໍ້ຈົນເກີນໄປ ເຮັດໃຫ້ຫຍຸ້ງຍາກຕໍ່ກັບການອ່ານເນາະ. ຖ້າເບິ່ງໃນເຕັກນິກຂອງການຮ່າງແລ້ວແມ່ນບໍ່ຜ່ານເນາະ ບໍ່ຜ່ານຕົວນີ້ເຈົ້າ. ອັນນີ້ແມ່ນກໍລະນີທີໜຶ່ງ. ຕໍ່ມາບັນດາທ່ານລອງມາເບິ່ງຕົວຢ່າງທີສອງ. ຕົວຢ່າງທີສອງນີ້ເນື້ອໃນນີ້ຈະຫຼາຍກວ່າຕົວຢ່າງຕົວທຳອິດເນາະ ແລ້ວກໍມີການຍະວ່າງໃນຈຳນວນໜຶ່ງ. ບັນດາທ່ານລອງມາສັງເກດຕົວທ້າຍເນາະ ຕາມຫຼັກການແລ້ວການປະທັບຕານີ້ແມ່ນປະທັບແນວນີ້ບໍ່ໄດ້ເນາະ ເພິ່ນບໍ່ໃຫ້ປະທັບຕາທັບກັບຕຳແໜ່ງຂອງຜູ້ເຊັນ. ເຊິ່ງກໍລະນີນີ້ເຮົາຈະເຫັນວ່າເອກະສານສະບັບນີ້ແມ່ນຜູ້ທີ່ຮ່າງບໍ່ທັນຮູ້ຈັກເຕັກນິກໃນການປັບຄ່າໄລຍະຫ່າງລະຫວ່າງແຖວ ຈຶ່ງເຮັດໃຫ້ບໍ່ມີເນື້ອທີ່ພຽງພໍໃນການປະທັບຕາເອກະສານ. ເຊິ່ງມາປະທັບຕາແນວນີ້ເນາະ ກໍຖືວ່າບໍ່ຖືກກັບຫຼັກການເຈົ້າ. ອັນນີ້ແມ່ນຕົວຢ່າງທີສອງ. ຕໍ່ມາບັນດາທ່ານລອງສັງເກດຕົວຢ່າງຕົວນີ້. ຕົວຢ່າງຕົວນີ້ບັນດາທ່ານຈະສັງເກດເຫັນວ່າພາກສ່ວນເນື້ອໃນນີ້ກໍຈະແມ່ນຢູ່ແຕ່ຮອດນີ້ ແຕ່ວ່າມັນຍັງມີພາກສ່ວນທີ່ຍັງເປັນເນື້ອທີ່ວ່າງນີ້ຫຼາຍຢູ່ນະເຈົ້າ ຫຼາຍພໍສົມຄວນຢູ່. ດັ່ງນັ້ນໃນແງ່ຂອງຫຼັກການການຮ່າງເອກະສານແລ້ວ ເຮົາຕ້ອງໄດ້ປັບຂໍ້ມູນຕົວນີ້ເນາະ ໃຫ້ມັນມີຄວາມສົມດຸນກັນ. ເນື້ອໃນຕ່າງໆນີ້ຕ້ອງມີຄວາມສົມດຸນກັນ ລະຫວ່າງພາກສ່ວນທາງເທິງກັບພາກສ່ວນທາງລຸ່ມ. ເຮົາຈະມາປະໃຫ້ໄລຍະຫ່າງຫຼາຍແບບນີ້ນີ້ບໍ່ໄດ້ ຖືວ່າເຕັກນິກບໍ່ຜ່ານ. ຕໍ່ມາບັນດາທ່ານລອງສັງເກດຕົວຢ່າງຕົວນີ້ ຈະເຫັນວ່າພາກສ່ວນເນື້ອໃນນີ້ແມ່ນຈະເກີນໄປໜ້າທີສອງເນາະ ຈະເກີນໄປໜ້າທີສອງ. ບັດນີ້ເຮົາລອງມາກວດເບິ່ງຂອບເອກະສານເນາະ ວ່າຖືກຕ້ອງແລ້ວຫຼືຍັງ. ຂອບເອກະສານເຂົາເຈົ້າຕັ້ງມານີ້ແມ່ນຖືກຕາມຫຼັກການແລ້ວເນາະ ກໍຄືທາງເທິງນີ້ແມ່ນ 2 ລຸ່ມ 2 ຊ້າຍ 3 ຂວາ 2 ຖືວ່າຜ່ານແລ້ວ. ແຕ່ວ່າພາກສ່ວນເນື້ອໃນພັດກາຍມາໜ້າທີສອງແນວນີ້ເນາະ. ເຊິ່ງຄົນສ່ວນຫຼາຍຖ້າວ່າບໍ່ຮູ້ຈັກເຕັກນິກໃນການປັບຄ່າໄລຍະຫ່າງລະຫວ່າງແຖວ ເຂົາເຈົ້າຈະມາຕູດຕົວນີ້ເນາະ ຕູດຊ້າຍຕູດຂວາຕົວນີ້ເນາະ ເພື່ອໃຫ້ພາກສ່ວນເນື້ອໃນຕົວນີ້ຂຶ້ນມາເນາະ. ເຂົາເຈົ້າຈະມາຕູດຊ້າຍຕູດຂວາແນວນີ້ເນາະ. ຖ້າເຮັດແບບນີ້ເນາະ ມັນຈະເຮັດໃຫ້ຂອບຕ່າງໆນີ້ບໍ່ສາມາດຮັກສາໄດ້ຕາມທີ່ນິຕິກຳໄດ້ກຳນົດມ້ຽນ. ເຮົາມາເບິ່ງນິຕິກຳເນາະ ກຳນົດມ້ຽນວ່າຂອບນີ້ຕ້ອງໄດ້ຮັກສາໄລຍະຫ່າງຕາມຕົວນີ້ເນາະບັນດາທ່ານ. ເບິ່ງຕົວຢ່າງຕົວນີ້ເນາະ ສົມມຸດວ່າໜັງສືສະເໜີເນາະ ຂອບຕ່າງໆກໍຕ້ອງໄດ້ຮັກສາຕາມຕົວນີ້. ເຮົາຈະມາຕູດຂອບຊ້າຍຂອບຂວານີ້ບໍ່ໄດ້ນະເຈົ້າ ເພື່ອໃຫ້ເນື້ອໃນມັນມາຢູ່ໃນໜ້າດຽວ. ດັ່ງນັ້ນໃນກໍລະນີນີ້ເນາະບັນດາທ່ານ ເຮົາຕ້ອງໄດ້ໃຊ້ເຕັກນິກໃນການປັບຄ່າໄລຍະຫ່າງລະຫວ່າງແຖວ. ຕໍ່ມາພວກເຮົາມາຮຽນຮູ້ວິທີການແກ້ໄຂບັນຫາເຫຼົ່ານີ້. ເຊິ່ງເຕັກນິກທີ່ພວກເຮົາຈະໃຊ້ເນາະ ກໍຄືການປັບຄ່າໄລຍະຫ່າງລະຫວ່າງແຖວ. ຕໍ່ມາພວກເຮົາມາເບິ່ງຄ່າໄລຍະຫ່າງລະຫວ່າງແຖວທີ່ເພິ່ນກຳນົດມ້ຽນ ກໍຄືໄລຍະຫ່າງລະຫວ່າງແຖວທີ່ກຳນົດ ກໍຄືຖ້າວ່າເປັນຄ່າ single ເນາະ ແມ່ນຈະໃຫ້ປັບລະຫວ່າງ 1 ເຖິງ 1.75 ຫຼືວ່າຖ້າເປັນຄ່າ exactly ເນາະ ກໍຈະຢູ່ລະຫວ່າງ 17 ເຖິງ 22 ເຈົ້າ. ຕົວນີ້ເນາະ ໄລຍະຫ່າງລະຫວ່າງແຖວ. ບັດນີ້ເຮົາຈະມາປັບເຂົ້າໃສ່ເອກະສານຕົວຈິງ. ເຮົາມາເລີ່ມຈາກກໍລະນີເອກະສານຕົວນີ້ກ່ອນ. ໃນກໍລະນີນີ້ ບັນດາທ່ານຈະສັງເກດເຫັນວ່າເນື້ອໃນເອກະສານຈະໜ້ອຍ. ເຮົາຍັງມີເນື້ອທີ່ວ່າງຢູ່ບ່ອນນີ້ເນາະ. ດັ່ງນັ້ນເຮົາຕ້ອງໄດ້ປັບຄ່າໄລຍະຫ່າງລະຫວ່າງແຖວນີ້ເພີ່ມຂຶ້ນເນາະ ເພີ່ມຂຶ້ນ ເພື່ອໃຫ້ເນື້ອໃນມັນມີຄວາມສົມດຸນ. ວິທີການກໍງ່າຍໆເນາະບັນດາທ່ານ. ໃຫ້ບັນດາທ່ານເລືອກຂອບເຂດທີ່ເຮົາຈະປັບຄ່າໄລຍະຫ່າງລະຫວ່າງແຖວ. ເຊິ່ງໃນຕົວຢ່າງເນາະ ເຮົາຈະເລີ່ມປັບຈາກຕົວເທິງໆເນາະ ກໍຄືເລີ່ມແຕ່ຊື່ປະເທດ ຄຳຂວັນຂອງຊາດລົງມາເລີຍເນາະ ຈົນມາຮອດສຸດນີ້. ທາສີຮຽບຮ້ອຍແລ້ວເນາະ ໃຫ້ບັນດາທ່ານເຂົ້າມາໃນຕົວນີ້ ເຂົ້າມາໃນປຸ່ມ Paragraph ມັນຈະມີປຸ່ມນ້ອຍໆຕົວນີ້ ກົດເຂົ້າໄປແລ້ວຈະມີໜ້າຕ່າງຕົວນີ້ຂຶ້ນມາ ແລ້ວເຮົາປັບຄ່າໄລຍະຫ່າງຕົວ exactly ເນາະ. ຄ່າ exactly ເນາະ ທີ່ເພິ່ນອະນຸຍາດໃຫ້ປັບຈະຢູ່ລະຫວ່າງ 17 ເຖິງ 22 ຕົວນີ້ເຮົາມາປັບຄ່າຕົວນີ້ເນາະ ເພີ່ມຂຶ້ນ. ສົມມຸດວ່າເຮົາມາປັບຄ່າຢູ່ທີ່ 21 ກ່ອນເນາະ 21 ກ່ອນ. ເຮົາຈະເຫັນວ່າຫຼັງຈາກປັບແລ້ວເນາະ ມັນຈະຍືດອອກມາເຈົ້າ. ຖ້າວ່າປັບຄ່າທີ່ 21 ເນາະ ເຮົາກໍຈະເຫັນວ່າມັນກໍມີເນື້ອທີ່ພໍສົມຄວນເນາະ ໃນການຈ້ຳຕາປະທັບ. ວັນນີ້ເຮົາລອງມາປັບຄ່າໃໝ່ເນາະ ເຮົາມາເລືອກຄ່າທີ່ມັນເໝາະສົມ. ສົມມຸດວ່າເຮົາມາປັບຄ່າທີ່ 20 ເນາະເຈົ້າ ຄ່າທີ່ 20 ເນາະ ເຮົາຈະເຫັນວ່າມັນກະມີຄວາມພໍດີຂຶ້ນເນາະ ມີຄວາມພໍດີຂຶ້ນ ມີເນື້ອທີ່ໃນການປະທັບຕາ ແລະ ມັນກະບໍ່ຍືດຈົນເກີນໄປ. ຖ້າສົມມຸດວ່າເຮົາມາປັບຄ່າໂຕທີ 22 ເນາະ ເອົາໂຕຄ່າສູງສຸດເລີຍ ເຮົາຈະເຫັນວ່າຖ້າວ່າຄ່າທີ 22 ເນາະ ມັນຈະຍືດອອກຫຼາຍຈົນເກີນໄປເນາະ ຈະເຮັດໃຫ້ເນື້ອທີ່ໃນການປະທັບຕາ ແລະກະເຊັນນີ້ ຖືວ່າມັນຢາກຈໍ້ເກີນໄປເນາະ. ດັ່ງນັ້ນໃນກໍລະນີນີ້ເນາະ ຄ່າທີ່ເໝາະສົມທີ່ສຸດເນາະ ກໍຄືຄ່າທີ 20 ເຈົ້າ. ເຮົາກໍທາສີຕົວນີ້ເນາະ ແລ້ວກໍມາເລືອກຄ່າທີ່ 20 ເຈົ້າ ເຈົ້າ ກໍເທົ່ານີ້ເອງນະເຈົ້າ ເທົ່ານີ້ເອງ. ເຮົາຈະເຫັນວ່າຫຼັງຈາກເຮົາປັບແລ້ວເນາະ ເນື້ອໃນເອກະສານມັນກໍຈະມີຄວາມສົມດຸນຂຶ້ນ. ຕົວນີ້ກໍຈະເປັນວິທີແກ້ໄຂເນາະ ໃນກໍລະນີໜຶ່ງ. ເຮົາເບິ່ງກໍລະນີຕົວຕໍ່ມາ. ກໍລະນີນີ້ບັນດາທ່ານຈະສັງເກດເຫັນວ່າເນື້ອໃນນີ້ມັນຈະເກີນມາໜ້າທີສອງໜ້ອຍໜຶ່ງນະເຈົ້າ. ແຕ່ວ່າຂອບຕ່າງໆນີ້ແມ່ນຖືກຕ້ອງໝົດແລ້ວເນາະ 2232 ໝົດແລ້ວ. ດັ່ງນັ້ນວິທີການແກ້ຄືເຮົາກໍຈະມາປັບຄ່າໄລຍະຫ່າງລະຫວ່າງແຖວນີ້ໃຫ້ມັນຫຼຸດລົງເນາະ ໃຫ້ມັນຫຍໍ້ລົງເຈົ້າ. ວິທີການກໍຄືເຮົາຈະທາສີ ເລືອກຂອບເຂດທີ່ເຮົາຈະປັບຄ່າໄລຍະຫ່າງລະຫວ່າງແຖວ. ຫຼັງຈາກທີ່ເຮົາເລືອກຂອບເຂດຮຽບຮ້ອຍແລ້ວເນາະ ເຮົາກໍຈະມາປັບຄ່າຂອງມັນ ກໍຄືໃຫ້ເຂົ້າມາທີ່ພາຣາກຣາຟເນາະ ມັນກໍຈະມີປຸ່ມນ້ອຍໆຕົວນີ້. ຕົວນີ້ເຮົາຈະມາປັບຄ່າ ລອງເບິ່ງເນາະ ທີ່ປັບຄ່າໃຫ້ມັນເໝາະສົມ. ຄ່າໄລຍະຫ່າງລະຫວ່າງແຖວທີ່ກຳນົດກໍຄືຈະຢູ່ລະຫວ່າງ 17 ເຖິງ 22. ວັນນີ້ເຮົາລອງປັບຄ່າລົງທີ່ 20 ເບິ່ງເນາະເຈົ້າ. ປັບຄ່າ 20 ແລ້ວ ເຮົາເຫັນວ່າມັນກໍຍັງເຫຼືອຢູ່ເນາະ. ວັນນີ້ເຮົາກໍຈະມາປັບຄ່າຕົວໃໝ່ ລອງ 19 ເບິ່ງເຈົ້າ. 19 ກໍຍັງເຫຼືອຕົວນີ້ເຈົ້າ. 18 ເຮົາເຫັນວ່າມັນຈະຫຍັບມາຢູ່ໃນໜ້າດຽວ ແຕ່ວ່າມັນກໍຍັງຈໍ້ເກີນໄປເນາະທ່ານ. ວັນນີ້ເຮົາມາປັບຄ່າຕື່ມ ລອງມາປັບຄ່າທີ່ 17 ເນາະ. ຄ່າ 17 ນີ້ແມ່ນຄ່າຕ່ຳສຸດເນາະ ທີ່ອະນຸຍາດເຈົ້າ. ຫຼັງຈາກທີ່ປັບຄ່າ 17 ແລ້ວ ເຮົາຈະເຫັນວ່າມັນກໍມີເນື້ອທີ່ທີ່ເໝາະສົມເນາະ ໃນການເຊັນ ແລ້ວກໍປະທັບຕາເຈົ້າ. ດັ່ງນັ້ນຄ່າທີ່ເໝາະສົມທີ່ສຸດໃນກໍລະນີນີ້ກໍຄືຄ່າທີ່ 17 ເຈົ້າ. ເນື້ອໃນກໍຈະເປັນອັນນີ້ເຈົ້າ ກໍຈະຢູ່ໃນໜ້າດຽວຮຽບຮ້ອຍແລ້ວເຈົ້າ. ແລະນີ້ກໍຈະເປັນເທັກນິກທັງໝົດເນາະ ໃນການປັບຄ່າໄລຍະຫ່າງລະຫວ່າງແຖວໃນສອງກໍລະນີເນາະ. ກໍລະນີທີ່ເນື້ອໃນໜ້ອຍເກີນໄປ ແລ້ວເຮົາປັບໃຫ້ມັນມີຄວາມສົມດຸນ. ກໍລະນີທີສອງແມ່ນເນື້ອໃນກາຍໄປໜ້າທີສອງໜ້ອຍໜຶ່ງເນາະ ແລ້ວເຮົາປັບມາຢູ່ໃນໜ້າດຽວ. ຂໍຄວາມເອົາໃຈໃສ່ເນາະ ສຳລັບການນຳໃຊ້ເທັກນິກນີ້ ໂດຍສະເພາະໃນກໍລະນີທີ່ເນື້ອໃນເກີນໄປໜ້າທີສອງຈຳນວນຫຼາຍເນາະ ອາດຈະເກີນສາມສີ່ແຖວຂຶ້ນໄປເນາະ ແມ່ນເຮົາຈຳເປັນຕ້ອງໄດ້ປ່ອຍໃຫ້ໄປໜ້າທີສອງ ເພາະວ່າຖ້າເຮົາໃຊ້ເທັກນິກຕົວນີ້ເຂົ້າໄປ ມັນກໍຈະເຮັດໃຫ້ເນື້ອໃນມັນຈໍ້ຈົນເກີນໄປ. ຖ້າບໍ່ຊັ້ນກໍແມ່ນເຮົາຈຳເປັນຈະຕ້ອງໄດ້ມາອ່ານເນື້ອໃນໃໝ່ເນາະ ແລ້ວກໍມີການສັງລວມເນື້ອໃນໃຫ້ມັນສັ້ນກະທັດຮັດລົງ. ສຳລັບບົດຮຽນນີ້ກໍຈະປະມານນີ້ ແລ້ວພົບກັນໃນບົດຕໍ່ໄປ.